ເບິດທຸກຄົນ, ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງແກ້ວຕາ Official. ຕອນນີ້ແກ້ວຕາຢູ່ທີ່ຫຼວງພະບາງເນາະ, ວາບມາລຽບຮ້ອຍ ຫຼັງຈາກເມື່ອວານນີ້ເນາະ ໄປງານແຕ່ງກະບໍ່ໄດ້ຖ່າຍໃຫ້ເບິ່ງເນາະ, ແລ້ວກະກ່ອນມາມື້ນີ້ນະທຸກຄົນ ໄດ້ໄປງານເປີດໂຕຂອງແບຣນນີເວີເນາະ, ແລ້ວກະຖ່າຍວລັອກໃຫ້ເບິ່ງເບື້ອງໜ້າເບື້ອງຫຼັງຊີ້ນະ, ແຕ່ວ່າສະຫຼຸບໄຟເສຍຈ້ະ ບໍ່ໄດ້ວລັອກຊ້ຳ, ແຕ່ອີ່ຕົ້ນຖ່າຍຈົນຢາກຕາຍ, ຖ່າຍແລ້ວທຸກຄົນໄປສຳພາດທຸກຄົນຈົນຢາກຕາຍຫັ້ນນະ ແລ້ວໄຟເສຍ. ແຕ່ບໍ່ເປັນຫຍັງເນາະ, ມື້ນີ້ຈະພາທຸກຄົນໄປນ້ຳຕົກຕາດກວາງຊີ. ເອີ້ນໄດ້ວ່າ ຖ້າຫາກວ່າໃຜມາເມືອງຫຼວງແລ້ວບໍ່ໄປນ້ຳຕົກຕາດກວາງຊີນີ້ ຖືວ່າມາບໍ່ຮອດນັ້ນເອງເນາະ. ດຽວຈະມາເລົ່າຕຳນານໃຫ້ຟັງ ເພາະວ່າຕຳນານນີ້ເອົາມາຈາກຄົນເມືອງຫຼວງແທ້ໆເລີຍເນາະ, ກໍຄື ກ່ອນທີ່ຈະມາເປັນຊື່ນ້ຳຕົກຕາດກວາງຊີນັ້ນ ແຕ່ກີ້ເພິ່ນມີພະລືສີຢູ່ຫັ້ນນະ ແລະເພິ່ນບໍ່ມີນ້ຳຫັ້ນນະ, ກວາງເຫັນກໍເລີຍເອົາເຂົາຫັ້ນນະທຸກຄົນ ໄປຊີນ້ຳລົງມາໃຫ້ ເພື່ອທີ່ໃຫ້ນ້ຳນະຕົກລົງມາຮອດລືສີຢູ່ເນາະ ໃຫ້ເພິ່ນໄດ້ໃຊ້ອີ່ຫຍັງຫັ້ນນະ, ກໍເລີຍເປັນທີ່ມາຂອງຄຳວ່ານ້ຳຕົກຕາດກວາງຊີນັ້ນເອງ. ຕອນນີ້ດຽວຂໍໂຕນັ່ງລົດໄປກ່ອນ, ດຽວຮອດແລ້ວຈະຖ່າຍໃຫ້ເບິ່ງອີກເທື່ອໜຶ່ງຈ້ະ. ບາຍບາຍ. ຄົນ ຕອນນີ້ກໍຮອດນ້ຳຕົກຕາດກວາງຊີແລ້ວເນາະ, ເຊິ່ງຕອນນີ້ຈະເປັນບ່ອນຈອດລົດ ແລ້ວກະທາງໜ້າເພິ່ນຈະມີຂາຍແບບວ່າຂອງກິນອີ່ຫຍັງຕ່າງໆ, ບໍ່ວ່າຈະເປັນໝາກສົ້ມອີ່ຫຍັງເນາະ, ແລ້ວກະຈະມີບ່ອນຂາຍເສື້ອຜ້າ ສຳລັບໃຜທີ່ບໍ່ໄດ້ກຽມເຄື່ອງມາ ຢາກຫຼິ້ນນ້ຳອີ່ຫຍັງຊີ້ນະ ກໍສາມາດຊື້ເຄື່ອງຢູ່ນີ້ໃສ່ ແລ້ວກະໄປຫຼິ້ນໄດ້ເລີຍເນາະ. ເພິ່ນຈະມີບ່ອນໃຫ້ຫຼິ້ນນ້ຳ ແລ້ວກະບ່ອນທີ່ຫ້າມລົງໄປຫຼາຍບ່ອນ, ດຽວຈະໄປຖ່າຍໃຫ້ເບິ່ງເນາະວ່າມີບ່ອນໃດແດ່. ໂອເຄ. ນີ້ເນາະທຸກຄົນ ກ່ອນເຂົ້າກະຊື້ປີ້ເນາະ. ເຂົ້າມາທາງໃນເນາະທຸກຄົນ ກະອາກາດກະຈະເຢັນໆເນາະ ເພາະວ່າມີແຕ່ປ່າໆ. ນີ້ເນາະທຸກຄົນ ຈະເປັນບ່ອນທີ່ເຂົາເຈົ້າໃຫ້ຫຼິ້ນນ້ຳໄດ້ເນາະ, ກະຈະເຫັນສາວໆໃສ່ບິກິນີເຕັມເລີຍ. ແລ້ວກໍໄປຕັກ ວ້າວ ວ້າວ ທາງຫຼັງນະວ້າວແລ້ວ ບໍ່ໄດ້ວ້າວ ບໍ່ໄດ້ວ້າວເຫັນວິວນະຈ້າ ວ້າວເຫັນຜູ້ສາວໃສ່ບິກິນີ. ຍ່າງໂລດເດີ ຍ່າງກິນຂ້າວເດີ. ດຽວ ຕາກ້ອງເຮົາບໍ່ຖ່າຍເອົານີ້ເລີຍຈ້າ ເຫັນຜູ້ສາວໃສ່ບິກິນີແລ້ວຖ່າຍເອົາແຕ່ຜູ້ສາວ. ນີ້ຖ່າຍ ໄດ້ຢູ່ເທິງ ທຸກຄົນ ເປັນບ່ອນທີ່ເຂົາເຈົ້າໃຫ້ຫຼິ້ນນ້ຳໄດ້ນະ ເພາະວ່າເປັນບ່ອນທີ່ເຊຟສຸດ ແລ້ວກໍບໍ່ອັນຕະລາຍປານໃດ ເພາະສະນັ້ນຫຼິ້ນນ້ຳໄດ້. ເພິ່ນຫຼິ້ນໄດ້ບໍ່? ທາງເທິງກໍຫຼິ້ນໄດ້ ເປັນຝັ່ງນີ້ ແລະຝັ່ງນີ້ເນາະ. ນ້ຳຈະໃສແຮງທຸກຄົນ. ທຸກຄົນ ຕອນນີ້ກໍຈະເປັນຈຸດທີ່ເຂົາເຈົ້າໃຫ້ຫຼິ້ນນ້ຳອີກຈຸດໜຶ່ງ ເຊິ່ງເປັນຈຸດທີ່ງາມທີ່ສຸດເນາະ. ດຽວນຳມາເບິ່ງເລີຍ ຮູ້ແລ້ວອັນໃດງາມ. ຊຸມໆໆ ເຫັນລະອັນໃດງາມ. ດຽວຈະພາໄປແບບລວມໆໜ້ອຍໜຶ່ງເນາະ ເພາະວ່າມັນຫຼາຍຊັ້ນແຮງ ຢ້ານຄລິບນີ້ມັນຍາວເກີນ. ດຽວຈະພາໄປເຮັດຫຼາຍກິດຈະກຳເລີຍ. ຈຸດນີ້ນະ ເປັນຈຸດທີ່ທຸກຄົນມາແລ້ວຕ້ອງໄປຢືນເຜີ ໄປຢືນເຜີຢູ່ຫັ້ນເນາະ. ທຸກຄົນຕ້ອງຖ່າຍທ່ານີ້. ເຊິ່ງແກ້ວຕາກໍມາເທື່ອແລ້ວກໍຖ່າຍຮຽບຮ້ອຍ ແລ້ວກໍພີຂຶ້ນ ຊຸດນັ້ນກໍໃສ່ສົ້ງໂຕນີ້ ຊຸດນັ້ນກໍໃສ່ສົ້ງໂຕນີ້ມາ ຕອນນັ້ນນະ. ທຸກຄົນ ຕອນນີ້ກຳລັງຈະໄປເຖິງຊັ້ນສຸດທ້າຍແລ້ວເນາະ ເຊິ່ງເປັນຈຸດທີ່ ເຂົາເອີ້ນຈຸດຫຍັງວະ? ຈຸດຊົມວິວ. ຈຸດຊົມວິວບໍ ພາສາອັງກິດຫັ້ນນະ? ເຊັກພອຍ ສ້າງຕໍ່. ເຊິ່ງມື້ນີ້ເຮົາອາດຈະບໍ່ໄດ້ຮູບງາມເນາະ ເພາະວ່ານັກທ່ອງທ່ຽວຫຼາຍ. ເຊິ່ງປົກກະຕິເຂົາມາເຂົາຈະມາຢືນຖ່າຍຢູ່ພີ້ ແຕ່ວ່າເຂົາຈະມາຖ່າຍຢູ່ນີ້ເນາະ ເພາະວ່າຢູ່ຫັ້ນຄົນຫຼາຍ. ທຸກຄົນມາແລ້ວ ທຸກຄົນຕ້ອງມາຢືນຖ່າຍທ່ານີ້. ມາ ເຮົາຈະຢູ່ໃນຊ່ວງຂອງປະຫວັດສາດ ຄຳເຊື່ອ ອີ່ຫຍັງກໍແລ້ວແຕ່ເນາະ ແລ້ວແຕ່ໃຫ້ທຸກຄົນຕັ້ງຊື່ໃຫ້ກັນແລ້ວກັນ. ເຊິ່ງຈຸດນີ້ເນາະ ແຕ່ກ່ອນນີ້ມັນຈະເປັນເກົ້າຊັ້ນ ແມ່ນບໍ່ທຸກຄົນ? ມັນຈະເປັນເກົ້າຊັ້ນ ເຊິ່ງປີຫຍັງວະ ປີຫຍັງບໍ່ຮູ້ 10 ກວ່າປີແລ້ວເນາະ ເຂົາເຈົ້ານະເອົາເສືອມາໄວ້ຢູ່ນີ້ ເຊິ່ງທຸກຄົນກໍຮູ້ແມ່ນບໍ່ວ່າ ເສືອກັບກວາງນະ ມັນບໍ່ຖືກກັນ ເສືອຈະກິນກວາງເນາະ ກໍເລີຍວ່າເກີດເຫດອາເພດຫຍັງຂຶ້ນມາຈັກຢ່າງ ເຊິ່ງປີນັ້ນກໍເປັນປີນາງສັງຂານທີ່ຂີ່ເສືອ ມີເສືອເນາະ ແລ້ວກໍເອົາເສືອມາພີ້ ກໍເລີຍຖະຫຼົ່ມເລີຍ. ແຕ່ກ່ອນຈະເປັນເກົ້າຊັ້ນງາມກວ່ານີ້ຫຼາຍເນາະທຸກຄົນ. ດຽວນີ້ກໍຍັງເຫຼືອມາສ່ຳນີ້ເນາະ ໃຫ້ທຸກຄົນໄດ້ເບິ່ງຊື່ນຊົມກັນ. ເຊິ່ງອັນນີ້ມັນເປັນຄວາມເຊື່ອສ່ວນບຸກຄົນເດີທຸກຄົນ ບໍ່ໄດ້ກ່ຽວກັບປະຫວັດສາດ ຫຼື ອີ່ຫຍັງສັກຢ່າງ. ເຊິ່ງນັກວິທະຍາສາດເຂົາອາດຈະວ່າ ເອີ ມັນເກົ່າແລ້ວ ມັນອາດຈະເກີດເຫດຖະຫຼົ່ມໄດ້ ແຕ່ວ່າຄວາມເຊື່ອຂອງຄົນຫຼວງພະບາງກໍຈະເປັນປະມານນີ້ເນາະ. ທຸກຄົນ ຕອນນີ້ທາງກັບເນາະ ມັນມີອັນໄຮໄລອັນໜຶ່ງກໍຄື ຢູ່ນີ້ເຂົາເຈົ້າເຮັດຟາມ ຖ້າເປັນພາສາໄທກໍຕ້ອງເວົ້າແຈ້ງໆນະທຸກຄົນ ຟາມຄວາຍ. ແຕ່ວ່າທີ່ໄຮໄລກວ່າຫັ້ນ ເຂົາເຈົ້າເຮັດກະແລັມ ກະແລັມນົມຄວາຍ ແຕ່ບໍ່ຮູ້ວ່າມັນເປັນຈັ່ງໃດອະ. ດຽວຈະລອງຊິມເບິ່ງວ່າມັນເປັນຈັ່ງໃດທຸກຄົນ. ກະແລັມນົມຄວາຍ ຫາເກີດມາຫາເຄີຍໄດ້ຍິນ. ດຽວໆ ໃຫ້ເບິ່ງ. ສະບາຍດີ. ຂາຍແນວໃດເອື້ອຍ? ຈ້ອງໜຶ່ງ 15,000 ກີບ. ຈ້ອງໜຶ່ງ 15,000 ກີບ. ມີຈັກລົດຊາດ? ວານີລາ ວານີລາ ງາດຳ ຊັອກໂກແລັດ ຄຣີມ ຄາຣາເມວ ຊາຂຽວ ແລ້ວກໍກາເຟ. ນັ້ນແຫຼະ ກໍຄືເຮົາເຊົ່າມາຈາກ ຂອບໃຈ. ນີ້ທຸກຄົນ ໄປ ຂອບໃຈເດີ. ນີ້ ເກີດມາເຄີຍກິນນົມຄວາຍ ຈະເປັນຈັ່ງໃດວະ? ບໍ່ກ້າກິນ. ທຸກຄົນ ມັນກໍຄືກະແລັມທົ່ວໄປແຫຼະ ແຕ່ວ່າຄືບໍ່ກ້າກິນວະ. ເອົາມາ ມາ ຕ້ອງເປີດໃຈ. ກິນ ອ່ະ ເຂົ້າໄປ ເຂົ້າໄປ. ມັນຈະເປັນມັນໆນະທຸກຄົນ ມັນໆຫຼາຍກວ່າຫວານ ແຕ່ກໍຖືວ່າແຊບໄດ໋ ຖືວ່າແຊບຢູ່. ຖ້າຕັດພາບ ບໍ່ຄິດເຖິງນົມຄວາຍ ຖືວ່າໂອເຄເລີຍ ຜ່ານຢູ່ ບໍ່ຄ່ອຍຫວານ ແລ້ວກໍມັນໆ ໄດ້ໆ ຜ່ານ. ທຸກຄົນ ເມື່ອກີ້ນີ້ເນາະ ຂີ່ມາແລ້ວກະກາຍເຫັນກາເຟອັນໜຶ່ງ ກໍຄືກາເຟຂີ້ເຫງັນ ເຊິ່ງອັນນີ້ກໍສົງໄສວ່າອີ່ຫຍັງວະ ກາເຟຂີ້ເຫງັນ ເຂົາເຈົ້າມີເຫງັນໄປຂີ້ໃສ່ແຫຼະ ເກີດຕົ້ນກາເຟຂຶ້ນມາບໍ່ ແລະມັນເປັນກາເຟຂີ້ເຫງັນບໍ່ ກໍເລີຍຖາມຫັ້ນນະ ເຂົາກໍເລີຍວ່າ ກາເຟຂີ້ເຫງັນຄືເຂົາເອົາກາເຟຫັ້ນນະ ໃຫ້ໂຕເຫງັນຫັ້ນນະກິນ ແລ້ວກໍໃຫ້ໂຕເໝັນຫັ້ນນະ ໂຕເໝັນວ່າຊັ້ນ ໂຕເຫງັນຫັ້ນນະ ອຶອອກມາ ແລ້ວກໍເອົາອຶຫັ້ນນະໄປຂົ້ວ ຂົ້ວແລ້ວກໍເຮັດມາເປັນ ໄປລ້າງ ແລ້ວກໍໄປຂົ້ວ ແລ້ວກໍວ່າມັນຈະຫອມກວ່າ ແລ້ວກໍມາເຮັດເປັນກາເຟ ແລ້ວກໍກິນ. ອັນນີ້ກໍ ເຮີ້ຍ ພີກແບບ ໂອ້ແທ້ ແລ້ວກໍທຸກຄົນ ຈຸດພີກກໍຄືມັນເປັນຈັ່ງຊີ້ແມ່ນບໍ່ ແຕ່ວ່າລາຄານະໂຄດແພງເລີຍ. ເຮັດຈັ່ງຊີ້ຄິດວ່າ ອັນນີ້ກໍສົງໄສວ່າ ຊິມີຄົນກິນບໍ່ວະ ເຮັດຈັ່ງຊີ້ມີຄົນກິນບໍ່ວະ ປາກົດວ່າຂາຍບັກແພງໆຈ້າ ກິໂລລະເປັນໝື່ນ. ເຂົາບໍ່ເຂົ້າໃຈໂລກຂອງຄົນກິນກາເຟນະ ມັນໜ້າຈະແຊບບໍ່ ຫຼືແນວໃດ ອັນນີ້ກໍບໍ່ກ້າກິນເນາະ ກໍເລີຍວ່າຂີ່ກາຍຟິວ. ເມື່ອກີ້ນີ້ຂີ່ກາຍທາງ ເຂົາຖາມວ່າຊິລົງໄປຖ່າຍບໍ່ ອັນນີ້ກໍ ບໍ່ດອກ ມັນຄືຊິບໍ່ມີຫຍັງດອກ ຄິດວ່າ ກໍຄືຊິເປັນເຫງັນໄປຂີ້ໃສ່ຕົ້ນກາເຟ ແລ້ວກໍກາເຟກໍຂຶ້ນມາຊີ້ນະ ແຕ່ປາກົດວ່າໃຫ້ເຫງັນກິນກາເຟເຂົ້າໄປຈ້ະ. ພີກນີ້ພີກ.